ມື້ນີ້ນ້ອງໄດ້ໜໍ່ໄມ້ມາພ້ອມພີ່ນ້ອງ ດຽວເຮົາຈະເຮັດແກງໜໍ່ໄມ້ກິນກັນ. ຜູ້ໃດປອກໜໍ່ເກັ່ງກໍມາປອກຊ່ອຍແດ່. ຄັນໃຜຍ່ອງຢານາງແລ້ວຢ້ານເລັບດຳ ເຂົາເຈົ້າບອກວ່າເອົານ້ຳບັກນາວລ້າງຊ່ວຍໄດ້ເດີ້. ຕາແຊບບໍ່ພີ່ນ້ອງ ມາເດີ້ ມາເດີ້. ສະບາຍດີພໍ່ແມ່ພີ່ນ້ອງທັງຝັ່ງລາວ ຝັ່ງໄທ ແລ້ວກໍຢູ່ຕ່າງປະເທດ. ມື້ນີ້ນ້ອງໄດ້ໜໍ່ໄມ້ມາພ້ອມພີ່ນ້ອງ ດຽວເຮົາຈະມາເຮັດແກງໜໍ່ໄມ້ກິນກັນ. ແມ່ນໃຜຮູ້ຈັກແດ່ນີ້ນະ ໜໍ່ຂົມພີ່ນ້ອງ ໜໍ່ຂົມ ໜໍ່ຫວານເນາະ. ນີ້ໄດ້ມາຕັ້ງວ່າ 2 ໂລພຸ້ນນະພີ່ນ້ອງເອີຍ. ກ່ອນອື່ນເຮົາຈະໄປເຮັດແກງໜໍ່ໄມ້ເນາະ ເຮົາກໍຕ້ອງມາເກັບຢານາງກ່ອນ. ທຸກຄົນ ໃຜກິນແກງໜໍ່ໄມ້ບໍ່ໃສ່ຢານາງນີ້ ມັນກະບໍ່ຄັກປານໃດເນາະ ຫຼືວ່າບໍ່ໃສ່ກໍໄດ້ໜໍ່ນີ້ນະ. ອັນນີ້ນີ້ສ່ວນຫຼາຍກໍຈະເຫັນຢູ່ທາງພາກເໜືອເນາະ ຢູ່ຊຳເໜືອ ບາງຄົນເພິ່ນກໍບໍ່ໃສ່ຢານາງ ບໍ່ໃສ່ປາແດກເນາະ ແກງລ້າໆກໍແຊບ. ແຕ່ວ່າມື້ນີ້ເຮົາຊິເຮັດແກງແບບໃສ່ຢານາງ ຂອງມັນມັກຫັ້ນເນາະ ໃສ່ປາແດກຕຸ້ງໆຊີ້ນະ. ມາ ມາຊອກເກັບຢານາງກັນກ່ອນເນາະ. ຢູ່ໃສເນາະ ເຫັນແລ້ວ ອໍ ເຫັນແລ້ວ ນີ້ໆໆ ນີ້ ມີຄົນຮູ້ຢານາງຢູ່ບໍ່ເນາະ? ທຳອິດທຳອອນນ້ອງເອງກໍບໍ່ໄດ້ຮູ້ເນາະ ເພິ່ນລະກົມກືນກັບອັນນີ້ນະ ກັບອັນນັ້ນ ເຄືອຂີ້ກະເດືອນນີ້ນະພີ່ນ້ອງເອີຍ. ຫ້ວຍ ແນວມັນໃກ້ກັນເນາະ ຂຽວຄືກັນອີກ ເກັບຖືກເກັບຜິດໄດ້ ແຕ່ວ່າໃຫຍ່ມາກໍຈັ່ງຮູ້ເກັບເນາະພີ່ນ້ອງເອີຍ. ອັນນີ້ໄດ້ໃບໃຫຍ່ໆເລີຍເນາະ. ແມ່ນໃຜມັກກິນແກງໜໍ່ໄມ້ແດ່ເນາະ? ໜໍ່ໄມ້ນີ້ຄັນຊິວ່າໄປແລ້ວນີ້ ເພິ່ນກໍມີຫຼາກຫຼາຍຊະນິດເລີຍເນາະ. ໜໍ່ນີ້ ໂອ້ຍ ມີຫຼາກຫຼາຍເລີຍ ບາງເທື່ອກໍຄິດຊື່ບໍ່ອອກ ແຕ່ວ່ານ້ອງມັກກິນລະແມ່ນອັນ ໜໍ່ລ້ຽງນ້ອງບໍ ຊີ້ເນາະ. ມັນຈະເປັນໃຫຍ່ໆ ແລ້ວມັນກໍຈະເປັນຫວານໆເນາະ. ແຕ່ວ່າໜໍ່ອັນນີ້ເຂົາເຈົ້າກໍບອກວ່າແຊບເນາະ ໄປຈີ່ເຜົາໄຟກິນກັບແຈ່ວປາບ້ຳຊຳເໜືອນີ້ກໍສຸດຍອດເລີຍເນາະ. ຊ່ວງນີ້ກໍເຖິງລະດູໜໍ່ອອກແລ້ວເດ້ພີ່ນ້ອງເອີຍ ໜໍ່ກໍຫຼາຍໆເດ້ນີ້ນະ. ມາເດີ້ ຜູ້ໃດຊິກິນແກງໜໍ່ໄມ້ນຳກັນນະ ມາເກັບຢານາງຊ່ອຍນ້ອງໄດ້ພີ່ນ້ອງ. ມັນຈະເປັນເຄືອແບບນີ້ເດ້ ອັນນີ້ກໍແມ່ນ. ຕອນນີ້ເຮົາໄດ້ຢານາງມາແລ້ວເນາະ ນີ້ ສ່ຳນີ້ກໍໜ້າຈະພໍແລ້ວເນາະພີ່ນ້ອງເນາະ. ປະ ດຽວເຮົາໄປເຮັດແກງໜໍ່ໄມ້ກັນ. ຜູ້ໃດວ່າງກໍມາຍ່ອງຢານາງໃຫ້ແດ່ເດີ້ເນາະ. ໄປເກັບຢານາງລ້າງມາແລ້ວພີ່ນ້ອງ ເຮົາກໍຊິມາດັງໄຟຂ້າງໝໍ້ເນາະ ຕົ້ມຊີ້ນ. ມື້ນີ້ຈັດຊີ້ນເຕັມໆເລີຍ. ໜໍ່ອັນນີ້ເຂົາເຈົ້າບອກວ່າບໍ່ຕ້ອງຕົ້ມດົນ ຫຼືວ່າບໍ່ຕ້ອງຕົ້ມໄລ່ນ້ຳກໍໄດ້ ສາມາດປອກແລ້ວກໍເອົາມາແກງໄດ້ເລີຍເດີ້ທຸກຄົນເດີ້. ຈຸໄຟກ່ອນ ໂອເຄ ອຸ້ຍ. ໂອເຄ ປະ ໄປປອກໜໍ່ກັນບັດນີ້ນະ. ແກງໜໍ່ໄມ້ແມ່ນໃຜມັກໃສ່ອັນຫົວສີໄຄແດ່ພີ່ນ້ອງ? ບາງຄົນເພິ່ນກໍໃສ່ເດ້ ບາງຄົນເພິ່ນກໍບໍ່ໃສ່. ນ້ອງຮູ້ສຶກວ່າແບບເຮົາລຶ້ງກິນຫັ້ນນະເນາະ ນ້ອງກໍຊິມາຕຳຫົວສີໄຄກັບຜັກບົ່ວ ໝາກເຜັດ ເອົາໄປຕົ້ມກ່ອນເນາະ ແລ້ວກໍຊິໃສ່ດູກໝູນຳ. ນີ້ ເຮົາຊິໄປຕົ້ມດູກຖ້າ ຊ່ຳຊາເຮົາປອກໜໍ່ແລ້ວ. ດຽວເຮົາຊິມາກຽມເຄື່ອງກ່ອນ. ມີດຢູ່ບ້ານກໍບໍ່ຄ່ອຍເຂົ້າປານໃດ. ບັດນີ້ເຮົາຊິເອົາໂຕນີ້ມາຕຳກ່ອນເນາະພີ່ນ້ອງເນາະ. ອັນນີ້ນ້ອງຈະບໍ່ຕຳໃຫ້ມັນແຫຼກຫຼາຍເນາະ ຕຳພໍແບບຍະໆ. ສ່ຳນີ້ກໍໜ້າຈະໄດ້ລະ. ນີ້ ເຮົາຈະເອົາດູກໝູລົງໄປພີ່ນ້ອງ ອັນນີ້ປະມານໂລໜຶ່ງພຸ້ນນະ ຈະໄດ້ແບບນົວໆ ແຊບໆ ຫອມໆ ໄປເລີຍ. ມາ ບາດນີ້ເຮົາຊິມາປອກໜໍ່ນຳກັນເນາະພີ່ນ້ອງເນາະ. ເບິ່ງວ່າໜໍ່ໃຫຍ່ໆແບບນີ້ ປອກມາຊິເຫຼືອເທົ່າໃດເນາະ. ຄັນເວົ້າເລື່ອງໜໍ່ໄມ້ເນາະ ສຸດແຊບກໍຄືຍອດເພິ່ນນີ້ແຫຼະພີ່ນ້ອງເອີຍ. ເບິ່ງດູ ອຶບ ໂອ້ ອັນນີ້ຍັງແຂງຢູ່ ເຮົາຕ້ອງອັດເທິງໆ. ນີ້ ເຮົາຕ້ອງກິນອ່ອນໆ ໄດ້ກິນແຂງມັນກໍຫຍ້ຳບໍ່ໄດ້ນະພີ່ນ້ອງເອີຍ. ຜູ້ໃດປອກໜໍ່ເກັ່ງກໍມາປອກຊ່ອຍແດ່. ໂອ້ຍ ຂາວໆນວນໆເລີຍ. ແລ້ວທຸກຄົນທາງບ້ານເດ ມັກກິນໜໍ່ອີ່ຫຍັງເນາະ? ໜໍ່ອີ່ຫຍັງແຊບ ບອກນ້ອງເດີ ນ້ອງຊິໄດ້ຫາມາກິນກ່ອນ. ໜໍ່ໄມ້ນີ້ແຊບໄດ໋ ໜໍ່ບ້ານຜູ້ໃດ. ນ້ອງເຄີຍກິນໜໍ່ໜຶ່ງ ໜໍ່ກະແສນບໍ່ພີ່ນ້ອງ? ຢູ່ທ່າແຂກ ອັນນັ້ນໜໍ່ນ້ອຍໆນະ. ນ້ອງຍອມເລີຍ ເທື່ອຊິປອກແລ້ວແຕ່ລະອັນ. ນີ້ ປ້າ ພີ່ນ້ອງ ເຫັນບໍ່? ເຫຼືອສ່ຳນີ້ໜຶ່ງ ອັນບັກໃຫຍ່ມື້ກີ້ນີ້. ອົດເອົາເດີພີ່ນ້ອງເດີ ຢ່າຟ້າວຫິວເດີ ແປັບດຽວກໍສຸກເນາະ ອັນນີ້ນະ. ເອົາຍອດອອກຫຼາຍໝົດ ອັນອ່ອນໆເຫ່ຍໝົດ. ໂອ້ຍ ເຫຼືອສ່ຳນີ້ ກະຕິ້ວດຽວ. ມາພີ່ນ້ອງ ເຮົາມາຊອຍໜໍ່ນຳກັນເນາະ. ອັນນີ້ນີ້ກໍແລ້ວແຕ່ຄົນມັກເນາະ ບາງຄົນເພິ່ນກໍມັກທຸບເອົາ ບາງຄົນກໍເຮັດເປັນຕອນເນາະ. ແຕ່ວ່າມື້ນີ້ເຮົາຊິມາຊອຍແລບໆ ເພື່ອແບບໃຫ້ມັນໄດ້ກິນອ່ອນໆແຊບໆເນາະ. ນີ້ ທຸກຄົນເດມັກເຮັດແບບໃດ? ມັກຊອຍບໍ່ ຫຼືວ່າມັກທຸບເອົາ? ຫວັງວ່າຊິໄດ້ຢູ່ເນາະ. ກະໄດ້ບໍ່ເນາະ? ເອີ ອ່ອນຢູ່ ອ່ອນຢູ່ພີ່ນ້ອງເອີຍ. ມາພີ່ນ້ອງ ບາດນີ້ເຮົາຊິມາຍ່ອງຢານາງກັນເນາະ. ນີ້ຢານາງທີ່ເຮົາເກັບມາ ໃບຢານາງ ໃບຢານາງສົດໆຈາກຕົ້ນເລີຍ. ເທນ້ຳລົງໄປ. ຜູ້ໃດຍ່ອງເກັ່ງໆກໍມາຍ່ອງຊ່ອຍແດ່ເດີພີ່ນ້ອງເອີຍ. ເຮັດຄືສັບເຄື່ອງຢູ່ເດ້. ຂັ້ນຕອນນີ້ໃຊ້ເວລາດົນໜ້ອຍໜຶ່ງເນາະພີ່ນ້ອງເນາະ, ຍ່ອງຈົນແຂນລອຍໝົດພຸ້ນລະນີ້ນະ. ເລັບດຳອີກໄດ໋ນີ້. ຄັນໃຜຍ່ອງຢານາງແລ້ວຢ້ານເລັບດຳ ເຂົາເຈົ້າບອກວ່າເອົານ້ຳບັກນາວລ້າງຊ່ວຍໄດ້ເດີ. ຟີລຄືເຮົາຊັກເຄື່ອງເລີຍຕອນນີ້. ທຸໆແບບນີ້. ໂອ້ຍ. ພີ່ນ້ອງ ອັນນີ້ເຂົ້າເບືອເດີ ເປັນເຂົ້າໜຽວແຊ່ນ້ຳເນາະ ໃຫ້ມັນແບບພ້ອຍໆ ແລ້ວເຮົາກໍຊິເອົາມາຕຳ. ກ້າມແຂນຈົນຂຶ້ນ ພີ່ນ້ອງ ຕອນນີ້ແຫຼກໆແລ້ວເນາະ ມາເບິ່ງໃກ້ໆໄວ້. ວ້າວ ຊິເອົາໜໍ່ຂົມລົງເລີຍ. ແລະຕອນນີ້ແກງໜໍ່ຂອງເຮົາກໍສຸກຮຽບຮ້ອຍແລ້ວ. ມາເດີພີ່ນ້ອງ ມາກິນແກງໜໍ່ນຳກັນ. ທາງບ້ານຂອງທຸກຄົນໄດ້ຫຍັງກິນແລງເນາະ? ມື້ນີ້ນ້ອງກໍແກງໜໍ່ ຖ້ວຍບັກໃຫຍ່ ໝໍ້ບັກໃຫຍ່ເລີຍພີ່ນ້ອງເອີຍ. ມື້ນີ້ກໍຮູ້ສຶກວ່າອາກາດຢາກເລີ່ມຮ້ອນແລ້ວເນາະພີ່ນ້ອງເນາະ. ອາກາດກໍໜ້າໜາວນີ້ໜ້າຈະໝົດລະ. ກອບ ຫວານ ຫອມ. ໂອ້ຍ ໜໍ່ອ່ອນແຮງພີ່ນ້ອງ ລະມຸນແຮງ. ນ້ອງລັກໃສ່ອັນນັ້ນພ້ອມໃດ໋ ນ້ອງລັກໃສ່ປາໝຶກພ້ອມນີ້ ເຫັນບໍ່? ເຫັນຕອນປາໝຶກບໍ່? ປາໝຶກແຫ້ງນະ ນ້ອງໃສ່ຕອນປາໝຶກແຫ້ງພ້ອມ. ປ້າ ໜໍ່ແຊບຂະໜາດ. ມາເດີພີ່ນ້ອງເອີຍ ມາກິນເຂົ້ານຳກັນເນາະ. ແລ້ວເຂົ້າໜຽວມານຳ ແຊບຂະໜາດ. ບໍ່ໄດ້ເຮັດກິນນຳກັນດົນແລ້ວເນາະພີ່ນ້ອງເນາະ. ທີ່ຜ່ານມາກໍພາທຸກຄົນເລາະແດ່ອີ່ຫຍັງແດ່. ມື້ນີ້ກໍມາແກງໜໍ່ໄມ້ໜໍ່ຂົມນຳກັນ. ອັນນີ້ປີໜຶ່ງເພິ່ນອອກເທື່ອໜຶ່ງໃດ໋. ບໍ່ອີ່ຫຼີເຮົາກໍບໍ່ຄ່ອຍໄດ້ກິນເນາະພີ່ນ້ອງເນາະ. ບໍ່ຄືໜໍ່ລ້ຽງນ້ອງບໍ່ ອັນນັ້ນອອກທຸກປີເນາະພີ່ນ້ອງເນາະ. ແລ້ວທຸກຄົນທາງບ້ານທີ່ວ່າເບິ່ງຄລິບນີ້ຢູ່ນີ້ ແມ່ນຮັບຊົມຈາກທາງຝັ່ງໃດເນາະ? ຕອນນີ້ເບິ່ງຄລິບນີ້ຢູ່ ເຫັນຕອນຈັກໂມງເນາະ? ຄັນເຫັນຕອນເດິກໆ ກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ມາກິນເຂົ້າລໍ້ໜ້ານະ. ແລ້ວຢູ່ທາງອາເມລິກາເດ ອາກາດໜາວຫຼາຍບໍ່? ຕິດລົບບໍ່? ເຫັນຊ່ວງນີ້ໜ້າຈະຕິດລົບເລີຍໃດ໋ ແມ່ນບໍ່? ຢູ່ລາວເຮົານີ້ກໍເລີ່ມຮ້ອນແດ່ລະພີ່ນ້ອງເນາະ. ແລ້ວກໍທາງຝັ່ງໄທນີ້ອາກາດໜ້າຈະຊ່ຳໆກັນ ເພາະວ່ານາລິ ໂມງເນາະ ໂມງຝັ່ງລາວກັບໂມງຝັ່ງໄທນີ້ໜ້າຊ່ຳໆກັນເລີຍ. ອາກາດກໍໜ້າຈະໃກ້ຄຽງກັນແມ່ນບໍ່ທຸກຄົນ? ຫຼືວ່າທາງບ້ານຂອງທຸກຄົນຍັງໜາວຢູ່ບໍ່? ບ້ານນ້ອງເລີ່ມຮ້ອນແຮງລະ. ຢາກໃຫ້ທຸກຄົນມາຊິມຝີມືນ້ອງເດີ. ຕາແຊບບໍ່ພີ່ນ້ອງ? ມາເດີ ມາເດີ. ທຸກຄົນໄດ້ຍິນສຽງນ້ອງຫຍ້ຳໜໍ່ບໍ່? ກອບແຮງ ນຸ້ມແຮງ ອ່ອນແຮງ ນຸ້ມວ່າຊະ. ແຊບຄືຍອດພ້າວເລີຍ. ນີ້ ເຫັດຫູໜູສົດໆໃໝ່ໆ. ມື້ນີ້ກໍຊິໄດ້ຂໍໂຕອອກໄປກ່ອນເດີພີ່ນ້ອງເດີ. ດຽວຊິຍໍໄປກິນທາງໃນກ່ອນ. ໂອ້ ແມງວັນຢາກວ່າຫຼາຍເນາະ. ກໍຕ້ອງຂໍຂອບຄຸນທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ ແລ້ວກະຄອມເມັນເປັນກຳລັງໃຈໃຫ້ນ້ອງເນາະ. ຜູ້ໃດເບິ່ງຄລິບນີ້ຢູ່ທາງໃດກໍບອກນ້ອງແດ່ເດີເນາະ ອາກາດເປັນແນວໃດແລ້ວ ກະມາອັບເດດໃຫ້ກັນຟັງເນາະພີ່ນ້ອງເນາະ. ຕອນນີ້ແກງໜໍ່ໄມ້ກັບນ້ອງເອງກໍຊິໄດ້ຂໍຕົວໄປກ່ອນ ແລ້ວພົບກັນໃໝ່ເດີ. ດຽວມື້ໜ້າກັບມາຫາກັນເນາະພີ່ນ້ອງເນາະ. ບາຍບາຍ ແລ້ວພົບກັນໃໝ່ ສະບາຍດີ.